ແຕ່ລາວມີເວລາວ່າງມາລ້ຽງເປັດລ້ຽງໄກ່ເນາະ. ຖືວ່າປ້າເອງກໍເປັນຄູເນາະ. ໂດຍ ໂດຍ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວວີເອງກະໄດ້ມາໄອ້ທົ່ງນາປ້ານາລຸງເນາະ ແບບວິຖີອີສານ ຫຼືວ່າແຖວຊົນນະບົດບ້ານນອກເຮົານະ. ອັນນີ້ບ່າວວີມາຢູ່ປະເທດ ສປປ ລາວເນາະ ກະຊິໄດ້ສອບຖາມປ້າເພິ່ນເນາະ ລ້ຽງເປັດລ້ຽງໄກ່ຫຼາຍໆ ພີ່ນ້ອງ ເຕັມເລີຍພຸ້ນນະ. ໂອ້ ໄກ່ເພິ່ນຫຼາຍເດ້ພີ່ນ້ອງ ເບິ່ງ ເທິງໄກ່ເທິງເປັດນະ. ອໍ ຫຼາຍອີ່ຫຼີພີ່ນ້ອງເອີຍ. ນີ້ຄືປ້າບ່າວວີເອງເນາະ. ອ່ະ ຂໍຖາມປ້າຈັກໜ່ອຍເນາະ. ໂດຍ. ສະບາຍດີເນາະ. ສະບາຍດີ. ຈັບໄມເນາະ. ອ່ະ ສະບາຍດີເນາະ ປ້າເນາະ. ໂດຍ ສະບາຍດີ. ໂອ້ ເຫັນເປັດເຫັນໄກ່ຫຼາຍນະປ້າ ກໍເລີຍວ່າ ໂອ້ ມີທັງໄກ່ງວງນຳບໍ່? ໄກ່ຕອກ. ໄກ່ຕອກບໍ່? ອັນ ໂດຍ ໂຕຈັ່ງຊີ້ນະ. ໂດຍ ໄກ່ຕອກ. ອໍ ໄກ່ຕອກ ແລ້ວກໍມີທັງເປັດ ເປັດ ກາ ໄກ່. ອັນນີ້ລ້ຽງໄວ້ຂາຍບໍ່ເນາະປ້າ? ຂາຍນຳ ກິນນຳ. ອໍ ຂາຍນຳ ມາແລ້ວກໍກິນ. ອໍ ໂດຍ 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 ໂດຍ. ໄດ້ຮັບຕ້ອນ ຮັບຕ້ອນພີ່ຕ້ອນນ້ອງເນາະ. ໂດຍ. ມີທັງຂາຍນຳນະພີ່ນ້ອງ ແລ້ວກໍ ໄດ້ຂາຍ ໄວ້ກິນໃນເຮືອນໃນຊານເຮົານີ້ແຫຼະເນາະ. ຈັ່ງໃດຄືມີເວລາເນາະ ໜຶ່ງ ອີກຢ່າງປ້າເອງລາວກໍເປັນຄູນະພີ່ນ້ອງ ແຕ່ລາວມີເວລາວ່າງມາລ້ຽງເປັດລ້ຽງໄກ່ເນາະ. ຖືວ່າປ້າເອງກໍເປັນຄູເນາະ. ໂດຍ ໂດຍ. ແຕ່ຊຸມື້ລາວກໍລ້ຽງເປັດລ້ຽງໄກ່ແບບທຳມະຊາດຢູ່ທົ່ງໄຮ່ທົ່ງນານະພີ່ນ້ອງ. ຖືວ່າເກັ່ງເຕີບນະປ້າເນາະ. ໂດຍ. ຂໍສຳພາດນິດໜຶ່ງ ຄືວ່າລາວຄົນຂະຫຍັນນະພີ່ນ້ອງ. ອັນນີ້ລາວກໍຊື່ປ້າໄໝເດີພີ່ນ້ອງເດີ. ໂດຍ ລ້ຽງພໍໄດ້ອາຊີບເສີມ ເງິນເດືອນບໍ່ຫຼາຍ. ຖືເປັນຄູ ໂດຍ ຢູ່ບ້ານນອກເຮົານີ້ເນາະ. ໂດຍ ເງິນເດືອນບໍ່ຫຼາຍ ພໍໄດ້ແກ້ໄຂ ພໍໄດ້ແກ້ໄຂເພິ່ນວ່າ ພໍໄດ້ຊື້ໝາກເຜັດແປ້ງໂນ່ ເນາະ ກໍຖືວ່າຫຼາຍນະ. ລາວມີຟາມໝູນຳນະພີ່ນ້ອງ ໄກ່ກໍຫຼາຍ ຟາມໝູລາວກໍມີ. ພີ່ນ້ອງມາຫາລາວຈັບຕົ້ມເລີຍເດ້ພີ່ນ້ອງເອີຍ. ຢາກກິນຕົ້ມໄກ່ ລາວມີຕົ້ມໄກ່ໃຫ້ກິນ, ຢາກກິນລາບເປັດ ລາວມີລາບເປັດໃຫ້ກິນ. ໃຈດີພ້ອມເນາະປ້າເນາະ. ໂດຍ. ມັນເປັນວິຖີອີກຢ່າງໜຶ່ງທີ່ວ່າເຮົາອາຊີບເສີມຢູ່ບ້ານນອກເຮົາເນາະ. ໂດຍ ໂດຍ. ແມ່ນບໍ່? ບໍ່ຈັກແນວຫາເງິນ ບໍ່ຈັກແນວຫາເງິນນະ. ອີກຢ່າງເງິນເດືອນຄູກໍບໍ່ຫຼາຍປານໃດ ກໍເຮົາກໍຫາອາຊີບເສີມຊີ້ເນາະປ້າເນາະ. ໂດຍ ໄດ້ຊື້ເຜັດແປ້ງໂນ່. ບໍ່ກຸ້ມລູກ ຄັນບໍ່ລ້ຽງເສີມພັດ. ແມ່ນແຫຼະເນາະ. ຈັ່ງໃດກໍຂໍຂອບໃຈເນາະປ້າເນາະ. ໂດຍ ໂດຍ. ສຳລັບຄລິບນີ້ກໍນີ້ແຫຼະ ປະມານນີ້ແຫຼະພີ່ນ້ອງ ວິຖີຊີວິດແຖວຊົນນະບົດ ຢູ່ແຖວປະເທດລາວເຮົາເນາະ ລ້ຽງເປັດລ້ຽງໄກ່ຂາຍເພື່ອເປັນອາຊີບເສີມ. ອັນນີ້ຂໍຖາມອີກ ໄກ່ຕອກຄືໄກ່ ໄກ່ຕອກ. ໄກ່ຕອກນະພີ່ນ້ອງ ເຫັນບໍ່? ນີ້ຄ້າຍໆໄກ່ງວງນະ ແຕ່ບໍ່ແມ່ນໄກ່ງວງເນາະ ເປັນໄກ່ຕອກ. ເບິ່ງທັງເປັດທັງໄກ່ ເປັນອາຊີບເສີມອີກຢ່າງໜຶ່ງຂອງບ້ານນອກເຮົານະພີ່ນ້ອງ ຢູ່ແບບພໍພຽງ ແບບບໍ່ຕ້ອງໄປດີ້ນລົນຫຍັງຫຼາຍ ກໍເປັນອາຊີບເສີມທີ່ວ່າເປັນອີກຢ່າງໜຶ່ງທີ່ເຮົາຊ່ອຍຊີວິດໃນຄອບຄົວໄດ້. ຍາມມີຄົນມາຊື້ເພິ່ນກໍໄດ້ຂາຍນະພີ່ນ້ອງ ເຫັນບໍ່ນະ? ສຳລັບຄລິບນີ້ ບ່າວວີເອງກະເປັນອີກຢ່າງໜຶ່ງທີ່ວ່າຢາກໃຫ້ຄົນສູ້ເນາະ ຢ່າງຄືປ້າລາວກະບາງກີ້ລາວເປັນທັງຄູ ແຕ່ເງິນເດືອນບໍ່ຫຼາຍ ລາວກະໃຊ້ອາຊີບເສີມນີ້ແຫຼະພີ່ນ້ອງ ລ້ຽງເປັດລ້ຽງໄກ່ຂາຍຕາມທົ່ງໄຮ່ທົ່ງນາເນາະ. ນີ້ເຫັນບໍ່ພີ່ນ້ອງ ແບບຢູ່ແບບທຳມະຊາດນະ ທົ່ງນາບ້ານນອກເຮົາເນາະ ກໍປະມານນີ້ ເຫັນບໍ່ພີ່ນ້ອງ. ຖຽງນາກະເພິ່ນນີ້ຢູ່ແບບທຳມະຊາດເລີຍນະພີ່ນ້ອງ. ສິ່ງບ່າວວິທຶ່ງທີ່ສຸດກໍຄືນີ້ແຫຼະ ລ້ຽງໄກ່ລ້ຽງເປັດຂາຍພີ່ນ້ອງ ເປັນອາຊີບເສີມທີ່ວ່າດີທີ່ສຸດໃນບ້ານນອກເຮົານະ. ແຕ່ວ່າກໍເອົາແນວທາງຂອງປ້າຂອງຄູລາວນີ້ ເອົາໄປເປັນແນວທາງໄດ້ເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວວິເອງກໍຂໍລາໄປກ່ອນເນາະ. ອາຊີບເສີມ ລ້ຽງເປັດລ້ຽງໄກ່ ແກ້ໄຂໃນຄອບຄົວ. ສຳລັບຄລິບນີ້ ບ່າວວິຂໍລາໄປກ່ອນ. ສະບາຍດີ.